ອຊິໄດ້ມາສ່ຳນີ້ນີ້ ບໍ່ແມ່ນງ່າຍພີ່ນ້ອງເນາະ. ກະພັງເພ ມັນມີທີ່ແຫຼກເບິດພີ່ນ້ອງເນາະ. ເສຍດາຍຂອງພີ່ນ້ອງເນາະ. ຕັດພາບມາພີ່ນ້ອງເອີຍເນາະ ທາງບ້ານສະແລວຄືເກົ່າພີ່ນ້ອງເອີຍເນາະ. ມາພ້ອມກັບສາມກົກສາມເຂີຍຄືເກົ່າຄືເດີມພີ່ນ້ອງເອີຍເນາະ. ຕັດພາບມາມື້ນີ້ຄືຈະວ່າແປ້ນເອີດເຕີດແທ້ ຕະລຸ່ມຕະລ່າງກໍໄດ້ເນາະ. ທາງເພິ່ນມາເກັບກວາດຕະລຸ່ມຕະລ່າງໄປເບິດແລ້ວພີ່ນ້ອງເອີຍເນາະ. ຈັກຊິທັນຫຼືແນວໃດ ທາງບ່າວບຸນສາລະວັນເພິ່ນວ່າຊິມາໄຖ່ຖອນເອົາຕະໜ່າງພີ່ນ້ອງເອີຍເນາະ ມື້ນີ້ກະຈັກເປັນແນວໃດແດ່ແຫຼະ ຈັກເພິ່ນເອົາໄປໃສແຫຼະເນາະ. ຈັກຊິໄຕ່ຊິນຳຊິທັນຢູ່ບໍ່ເດ້ພີ່ນ້ອງເນາະ. ແລ້ວກະຊິມາເວົ້າເຖິງເລື່ອງເອົາອັນບ່າວສອນຄຳເນາະ ສອນຄຳບໍ່ຄືສອນໄຊພີ່ນ້ອງເນາະ. ຂໍໂທດຂໍອະໄພຫຼາຍໆ ທາງບ່າວເຜິ້ງກະບໍ່ໄດ້ຮູ້ຊື່ສຽງລຽງນາມເພິ່ນລະອຽດເລິກປານນັ້ນພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເນາະ. ວ່າຊິມາເວົ້າເລື່ອງເອົາເພິ່ນໄປບຳບັດ ຫຼືວ່າໄປຝາກເນາະ. ເອົາໄປຝາກນີ້ຄືເອົາໄປບຳບັດນັ້ນແຫຼະພີ່ນ້ອງເນາະ. ຝາກຄຸກເພິ່ນບຳບັດ ບຳບັດກັບຕິດຄຸກນີ້ກໍຕ່າງກັນຢູ່ເດ້ພີ່ນ້ອງເນາະ. ໃຫ້ຊ່ວງໃຫ້ເຊົາຊະເນາະ ໄປເພິ່ນກໍໄດ້ນະ. ຄັນວ່າຊ່ວງເຊົາອອກມາລູກເມຍກະຄືຊິຖ້າຢູ່ດອກ ຫຼືແນວໃດກະແລ້ວແຕ່ທາງສາວອອນເພິ່ນພີ່ນ້ອງເນາະ. ເຮົາກະໄດ້ແຕ່ມາຖ່າຍທຳໃຫ້ພີ່ໃຫ້ນ້ອງເນາະ ເປັນກະບອກສຽງອັນນ້ອຍໆໃຫ້ເພິ່ນໄດ້ຮັບຮູ້ເນາະ. ເພາະວ່າບ້ານຊ່ອງເພິ່ນກະສ້າງໃຫ້ເນາະ ເພື່ອວ່າຢາກໃຫ້ມີຊີວິດທີ່ດີຂຶ້ນ ມີບ່ອນຊົນບ່ອນເຊົາພີ່ນ້ອງເອີຍເນາະ. ກະຈັກຊິເຮັດແນວໃດແຫຼະເນາະ ບາບບຸນຄຸນໂທດຂອງໃຜຂອງເພິ່ນພີ່ນ້ອງເອີຍເນາະ. ເອົ້າ ກ່ອນຊິໄປສອບຖາມທາງພໍ່ ແລະກະທາງນ້ອງຊາຍຂອງບ່າວສອນຄຳ ກະທາງພໍ່ເພິ່ນກະມາແລ້ວພີ່ນ້ອງເອີຍເນາະ. ເອົ້າ ກ່ອນຊິເຂົ້າໄປຮັບໄປຟັງກະກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ແລະກະໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ບັນຍາກາດຕອນບ່າຍໆ ບ່າຍໆ ພີ່ນ້ອງເນາະ ແດດຮ້ອນເນາະ ຕ້ອງເອົາຜ້າເຢັນຊຸບນ້ຳຕະຫຼອດເລີຍເນາະ ບໍ່ໄຫວແຮງອີ່ຫຼີເນາະ. ຮ້ອນແດດຂະໜາດເລີຍ ເສື້ອກະເສື້ອດຳຊ້ຳບາດນີ້. ປາໂຕ ພີ່ນ້ອງເນາະ ເນາະ ວ່າຊິທາງລຸງຈັນ ແລະກະທາງບ່າວບຸນສາລະວັນເພິ່ນຊິໄປໂອ້ລົມເບິ່ງທາງພໍ່ບ່າວສອນໄຊເນາະ ວ່າເປັນແນວໃດເນາະ. ແຕ່ກະງົບທາງເອົາບ່າວສອນໄຊໄປຝາກນີ້ກະມີແລ້ວເນາະພີ່ນ້ອງເນາະ. ທາງບ່າວຊຽງເພິ່ນວ່າຊີ້ເນາະພີ່ນ້ອງເອີຍເນາະ. ທັງລູກທັງເມຍເພິ່ນນີ້ຈັ່ງໃດກະຊິເບິ່ງອີກເທື່ອໜຶ່ງເນາະ. ໄປພີ່ນ້ອງ ໄປຟັງນຳກັນ. ຈັບໃຫ້ ລູກຫຼານເຮົາເອງ ນີ້ກະ ໂອ້ຍ ມີຫຍັງ ຂອບໃຈ ຂອບໃຈ ລູກເອີຍ. ເອົາ ໃຈເຢັນໆເດີພໍ່ເດີເນາະ. ບໍ່ເປັນຫຍັງ. ຕອນນີ້ກະລູກຊາຍນັ້ນໄດ້ໄປບຳບັດຢູ່ໃນມືຂອງເຈົ້າໜ້າທີ່ເພິ່ນຮຽບຮ້ອຍແລ້ວເນາະ. ແມ່ນແລ້ວ ເພິ່ນໄດ້ ເຂົາໃຫ້ແລ້ວ. ໄປນັ້ນແຫຼະພີ່ນ້ອງເອີຍ ໄປກັກບໍລິເວນກ່ອນ. ໃຫ້ນ້ອງ ໃຫ້ລູກໃຫ້ຫຼານ ໃຫ້ຊ່ວຍກັນ ພໍ່ບໍ່ມີຫຍັງ ລູກຄືກັນແຫຼະ ວ່າເຮົານີ້ແລ້ວ ເຫັນບໍ່ ໝົດ ເຮົາຂາຍແລ້ວ ເຫຼັກໜາງຄາມືເຂົ້ານັ້ນນະ ເຂົາຈັບມັນແລ້ວເນາະ. ເຂົ້າກໍຂາຍແລ້ວ ຕາໜ່າງກໍຂາຍແລ້ວ. ຂາຍແລ້ວ ເຮົາຂາຍແລ້ວ ໝົດລ້ານຫ້າ ຄາມືເຂົ້ານະ. ໂດຍໆ ຄາມືເພິ່ນ ຄາເຈົ້າໜ້າທີ່ເພິ່ນ. ກໍຄາມືເຂົ້າ ຄາໜ້າທີ່ເຂົ້າລະ. ເຈົ້າ. ຈ່າຍເພິ່ນຮຽບຮ້ອຍແລ້ວເນາະ. ຮຽບແລ້ວຕົວະ. ພີ່ນ້ອງ ຈັກມ້ວນກໍ 8 ລ້ານນະ ຍັງໝົດເນາະ. ບໍ່ ສີ່ກັບ ບາດເຈັບ ຫ້າມ້ວນ ມັນເຮັດເຂົ້າເນາະ. ຫ້າມ້ວນຈັກເນາະ. ຕາໜ່າງຈັກມ້ວນກໍ ຕາໜ່າງ ອັນຂາຍນະ ເຈົ້າຂາຍຈັກມ້ວນກໍ ຈັກໂຄດ? ສີ່ໂຄດ. ສີ່ໂຄດເນາະ. ສີ່ໂຄດ. ສີ່ໂຄດ. ເທົ່າໃດບາດນີ້ພໍ່ຂາຍ? ລ້ານຫ້າ. ອໍ ສີ່ໂຄດລ້ານຫ້າ. ລ້ານຫ້າບໍ່? ເອົາໄປຮຽບຮ້ອຍແລ້ວ ແປນເຕີດເລີຍ ບໍ່ເຫັນເລີຍເນາະ. ບໍ່ເຫັນເລີຍ ເອົາໄປແລ້ວ. ລູກເອີຍ ລູກໄມ້ຂາຍ ເຮັດນີ້ໄດ້ມັນຂະໝັງແລ້ວກະເນາະ. ຂະໝັງ ມັນມີຫຍັງ ໃສ່ຂາມືເຂົາ. ໂດຍ ເອົ້າ ຢ້ານເຂົາປ່ອຍມັນ ກໍໜັກອີ່ຫຼີເຮົານີ້ເນາະ. ປະຕູເອີຍ ບັດທີນີ້ນະ ທາງຕາໜ່າງນະ ທາງຜູ້ໃຫຍ່ເພິ່ນຊິຊື້ໃຫ້ເນາະ. ຜູ້ໃຫຍ່ໃຈບຸນເພິ່ນຊື້ໃຫ້ ໃຫ້ທາງຄອບຄົວນ້ອງອອນເພິ່ນນີ້ແຫຼະ. ແຕ່ເພິ່ນເຫັນໃນຄລິບວ່າທາງພໍ່ ນີ້ກໍລູກມາຮອດແລ້ວບ້ານນີ້ ແລ້ວກໍເຮົາກໍບໍ່ແມ່ນໄປສະໜຸກແມ່ນບໍ່ລູກເອີຍ ແຕ່ວ່າເຮົາກໍບໍ່ມີຫຍັງໃຫ້ລູກຊ່ອຍພໍ່ແມ່ນີ້. ດຽວ ອັນ ພໍ່ຟັງໜ້ອຍໜຶ່ງເດີ. ພໍດີອັນມີທາງຜູ້ໃຈບຸນເນາະ ແມ່ໃຈບຸນເພິ່ນ ທາງບ່າວບຸນສາລະວັນເພິ່ນເນາະ. ເຈົ້າ. ເພິ່ນວ່າຢາກໄຖ່ເອົາຕາໜ່າງຄືນ. ໄດ້ ໄດ້ຢູ່ບໍ່? ໄດ້ ໄດ້ ໄດ້. ເພິ່ນຢາກເອົາ ເພິ່ນຊິຊື້ຄືນຫັ້ນນະ. ໄດ້ ໄດ້ ໄດ້ລູກ. ເພິ່ນກໍຊິຄືນໃຫ້ຢູ່ບໍ່? ໄດ້. ເທົ່າໃດກໍເຈົ້າຂາຍ ລ້ານ 5 ບໍ່? ລ້ານ 5 ຄ່າມືເຂົາລະ. ຖ້າເຮົາມີເງິນລ້ານ 5 ໄປຈ່າຍເພິ່ນ ເພິ່ນຊິເອົາຄືນເຮົາຢູ່ບໍ່ ອັນຕາໜ່າງ? ເຈົ້າ ໄດ້. ໄດ້ຢູ່ບໍ່? ໄດ້ຢູ່. ແມ່ນເຮົາຂາຍໄປຂາຍຫຼາຍໆບໍ່? ເພາະວ່າມັນ ນີ້ລູກ ມັນຍັງທັນຮອດ ຈັກລ້ານ ເຮົາບໍ່ໄຫວນະ. ເຈົ້າຊື້ ໄລ່ກໍລະ 700,000 ນະ. 2 ລ້ານປາຍເນາະ. 2 ລ້ານປາຍ. 2 ລ້ານປາຍ. 2 ລ້ານປາຍ ຜູ້ໃດຫັ້ນຊື້ຕາໜ່າງຫັ້ນນະ? ຄົນໃນບ້ານເຮົາເອງນະ. ມີແຕ່ເຮົາຊິມາຊື້ຕາໜ່າງຄືນໃຫ້ເຈົ້າເດີ. ເຈົ້າ ເຈົ້າ ລູກ ເຈົ້າ. ເພິ່ນກໍຊິຄືນຢູ່ເນາະ. ເຈົ້າ. ບໍ່ເປັນຫຍັງຊັ້ນ ພີ່ນ້ອງເອີຍເນາະ ໄຄຢູ່ ກໍມາເຮົາໄປຊື້ຄືນ ເພິ່ນກໍຄືນໃຫ້ ໄຄຢູ່ ຢ້ານວ່າເພິ່ນເອົາໄປຂາຍຕໍ່ຂາຍຫຍັງອີກນະເນາະ. ບໍ່ແມ່ນ ບໍ່ແມ່ນໄປຂາຍຕໍ່ເດ້. ໂດຍ ໂດຍ ໂດຍ. ໝົດຈຳນວນ ໝົດເທົ່າໃດ ເພິ່ນກໍຈະເອົາຄືນ ບໍ່ໄດ້ຫຼາຍເງິນນະ ມີແຕ່ 800,000 ຫຼື 900,000 ປາຍຫັ້ນລະ. ເຂົາຈະໄດ້ດອກເບ້ຍນະ. ໄດ້ ອັນນີ້ເຂົາແມ່ນວ່າຈຳເອົາໄວ້ ຄືລູກເວົ້າ ຄືລົດນີ້ຫຼານນີ້ມາໃຫ້ຂາຍໃຫ້ ພໍນັ່ງຢູ່ນີ້ ເຮົາກໍມັກ ເຮົາຍັງຕິດໜີ້ເຮືອນວັດນີ້ເດ້. ທາງເຮືອນວັດ ພໍ່ບ້ານເພິ່ນບໍ່? ເອົາ ພໍ່ບ້ານໃຫຍ່ຫັ້ນນະ ຍັງເທົ່າໃດ 880,000 ໄກ່ໂຕໜຶ່ງ ບົນເຮົາເຫັນບໍ່? ມັນເອົາຄວາຍໂຕໜຶ່ງ 20 ລ້ານປາຍພຸ້ນ. ໂອ້ ເຂົາໝັ້ງແລ້ວກໍມັນໝັ້ງເຮືອນເຂົາເອງ. ໂອ້ຍ ຕາຍ ຕາຍ. ບ່າວສອນນີ້ບໍ່? ບ່າວສອນເພິ່ນໄປອາລະວາດຢູ່ຫັ້ນເນາະ. ບ່າວຄຳ ແມ່ນບ່າວສອນອາລະວາດຢູ່ພຸ້ນ. ສອນຄຳ. ສອນຄຳ ສອນ ຄຳ ຜົວເພິ່ນນີ້ລະ. ສອນ ອູ້ ມັນບໍ່ໄດ້ຢູ່ເຮືອນພຸ້ນລະ ຫາງານ ມັນ ບ່າວສອນ ຜູ້ນ້ອງຫັ້ນນະເນາະ. ຜູ້ນ້ອງ ອັນນັ້ນນະຄຳ ຊຸດກ່ອນເຫັນບໍ່ ມັນຕີນ້ອງມັນເອງຫັ້ນ ນີ້ໝົດ ປຽກໝົດ. ໂອ້ ບາດຕົວນີ້ນີ້ ເລືອດອອກ ມັນອຸກໄປກອງກາງນັ້ນ ມັນໄຫ້. ໂອ້ ສອງຄົນອ້າຍນ້ອງຜິດກັນ ບັດນີ້ມັນເສຍນ້ຳມັນເດ້. ມັນໄປລັກເອົານ້ຳມັນມັນ ເຫັນບໍ່? ໄປຜູ້ນ້ອງວ່າຢ່າໄປ ເຫັນບໍ່? ຢ່າໄປຕັດອັນນັ້ນນະ ຫຍ້າ ໄປເຮັດວຽກເນາະ. ໄປເຮັດວຽກນະ ຜູ້ອ້າຍໄປລັກນ້ຳມັນນ້ອງ ກໍເລີຍລົງໄມ້ລົງມືກັນ. ເພິ່ນລົງມືກັນ ແບບຕົກລົງ ອ້າວ ຫ້າ ດຽວຟັງເດີ ບັດນີ້ເດີ ອັນ ເຈົ້າ ມື້ວານນີ້ເຮົານັ້ນໄປບ້ານນ້ອງອອນເພິ່ນມື້ວານນີ້. ໂອ້ ແຫຼະພີ່ນ້ອງ ເຈົ້າກໍຮູ້ຢູ່ບໍ່ວ່າເພິ່ນຢູ່ບ້ານນັ້ນນະ ຢູ່ບ້ານ ບ້ານສະແລນ ບ້ານສະແລນເນາະ. ລູກເຕົ້າເພິ່ນນະໄປຢູ່ນຳກັນເບິດແລ້ວຕອນນີ້. ເຈົ້າ ເຈົ້າ. ເນາະ ພາເພິ່ນໄປສົ່ງເບິດແລ້ວວານນີ້ເນາະ. ແລ້ວທີນີ້ທາງບ່າວຈັນກັບໝູ່ນີ້ແຫຼະໄປຊວນເພິ່ນມາ. ລາວວ່າບໍ່ກ້າມາພໍ່ເອີຍ. ຄຳວ່າບໍ່ໝັ້ນໃຈວ່າບ່າວສອນເພິ່ນ ຢ້ານບ່າວສອນເພິ່ນອອກມາຫັ້ນນະ. ເຈົ້າ ບ່າວຄຳເພິ່ນນະ ຢ້ານເພິ່ນອອກມາແລ້ວ ລາວບໍ່ກ້າມາລາວວ່າ. ແລ້ວທີນີ້ໄດ້ຍິນເມື່ອກີ້ນີ້ພໍ່ເວົ້າວ່າ ພໍ່ວ່າຊິໄປນຳເອົານ້ອງອອນເພິ່ນບໍ່? ພໍ່ນຳຄືນ ຊິໄດ້ຂາຍລົດນັ້ນນະ. ໜຶ່ງສອງລະແມ່ນວ່າຢ້ານຜິດກັບລູກໃພ້ເນາະ. ນີ້ ອໍ ອັນເລື່ອງຂອງເລື່ອງນະ ຄືຕູ້ພໍ່ເພິ່ນນີ້ຢາກຂາຍລົດເນາະ. ບໍ່ມີເງິນໃຊ້ຈ່າຍ ກໍເລີຍລາວຢາກໄປລົມນຳນ້ອງອອນກ່ອນ. ເນາະ ຢ້ານຜິດກັນເນາະ. ແລ້ວຊິເອົາເງິນຄ່າຂາຍລົດນັ້ນໄປມອບໃຫ້ຕຳຫຼວດເນາະ. ມອບໃຫ້ຕຳຫຼວດ ແລ້ວກໍຝາກບຳບັດບ່າວຄຳເພິ່ນ ບ່າວສອນຄຳເນາະ ຊື່ເພິ່ນເນາະ. ເຈົ້າ. ແຕ່ທີນີ້ພວກລູກກໍຢາກມາແຈ້ງທາງຕູ້ພໍ່ໄວ້ວ່າບໍ່ຕ້ອງຟ້າວຂາຍກໍຢ່າເນາະ. ໄດ້ແລ້ວ ບໍ່ຂາຍກໍຢ່າເດີລົດ. ເຈົ້າ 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 ເນາະ. ພໍດີມີທາງບ່າວຊຽງເພິ່ນຍັງບໍ່ໄດ້ເຂົ້າມາແຈ້ງເນາະ. ເຫັນເພິ່ນແຈ້ງໃນກຸ່ມວ່າມີງົບໃນການຈ່າຍຄ່າຕຳຫຼວດແລ້ວວ່າຊັ້ນເນາະ. ຈ່າຍຕຳຫຼວດ ເພິ່ນວ່າຄຳວ່າ 7 ລ້ານ 5 ຈ່າຍເພິ່ນນີ້ ເພິ່ນຢູ່ໄດ້ຈັກປີເພິ່ນເວົ້າພໍ່? ເຂົາວ່າ 3 ປີ. ໃຫ້ມັນຊ່ວງກ່ອນລະ ກໍໄດ້ມືບ້ານລະ. ໂອ້ ຄຳວ່າ 3 ປີນີ້ກໍຖືວ່າດົນ ຢາກຂາດພຸ້ນແຫຼະເນາະ ຢາກຫາຍຂາດພຸ້ນແຫຼະ ພີ່ນ້ອງເອີຍ. ຢາກຫາຍຂາດແລ້ວ. ຕ່າງບຳບັດເນາະ ບໍ່ແມ່ນວ່າເອົາເຂົ້າໄປກັກຂັງແບບ 3 ປີ ນັ້ນເດ້ ພີ່ນ້ອງເອີຍ ເພິ່ນໄປບຳບັດໄດ້ນີ້. ບຳບັດຢູ່ນີ້. ໄປບຳບັດຢູ່ໝົດ ເພິ່ນກໍສົ່ງຄືນໝົດແຫຼະ. ເມືອບ້ານພຸ້ນແຫຼະ ໄປບຳບັດໄດ້ໝົດ. ກະຊ່ວງກໍລາວເວົ້າເອງ. ແຕ່ທີ່ນີ້ກໍຄືອັນພວກເຮົາກັງວົນນີ້ຄືຢ້ານນ້ອງອອນເພິ່ນເນາະ ຢ້ານລາວບໍ່ຢາກມາແຫຼະ ພີ່ນ້ອງ ລາວຢ້ານເດ້. ບໍ່ໄດ້ຢ້ານ ເຂົາວ່າເຂົາສັ່ງແລ້ວວ່າເຂົາມາຮອດແລ້ວ ມາບ້ານນີ້ແລ້ວ ໄປເອົາເດີ ນາງອອນນີ້ ຈະວ່າ ເຈົ້າຕິດຕໍ່ໂທຫາກັນນະບໍ່? ເອີ ໂທມາຫາແລ້ວນະ. ໃຫ້ເມືອ ແບບວ່າເປັນຫຍັງດອກ ວ່າ 3 ປີແລ້ວ. ຄຳວ່າ 3 ປີນັ້ນ ນ້ອງເພິ່ນຊິມາຢູ່ເນາະ? ມາຢູ່ແຫຼະ. ເຖິງແຈ້ງການກັບຕຳຫຼວດນະ. ຕອນນີ້ນັ້ນ ອັນລູກເຈົ້ານັ້ນ ເພິ່ນຈັບຢູ່ໃສຕອນນີ້? ເພິ່ນເອົາໄວ້ໃສ? ຈັບກາງທາງເພິ່ນຈັບ. ບໍ່ ອັນຕອນນີ້ນະ ເພິ່ນຂັງຢູ່ໃສແລ້ວ? ເຂົາລົງໄປແລ້ວມັນ. ອໍ ເອົາລົງໄປແລ້ວ. ລົງໄປເຊໂປນບໍ່? ຍັງ ກໍບໍ່ ກາຍແລ້ວເຊໂປນ ຮອດສະຫວັນພຸ້ນລະ. ຫຼັກ 26 ພຸ້ນແຫຼະເນາະ. 26 ພຸ້ນແຫຼະ ເຂົາລົງ. ຫຼັກ 26 ພຸ້ນແຫຼະ ສູນບຳບັດພຸ້ນແຫຼະ. ຊຸດກ່ອນເຂົາຕີກັນໜັກເລີຍ ທັງອັນນັ້ນມົດແດງ ເຂົາໃສ່ຊົງເສື້ອເຂົາແກ້ໝົດ ໜັກ ຕຳຫຼວດເຈັບໝົດແລ້ວໃຫ້ດອກ. ນັ້ນນະ ບໍ່ໄດ້ເສຍຫຼາຍເງິນເດ້ ມັນເຮັດຕຳຫຼວດນະ. ຕີຕຳຫຼວດ. ເອີ ຕີຕຳຫຼວດ ສູ້ເດ້ເນາະ. ມັນສູ້ ເບົາຄຳເພິ່ນສູ້ ສູ້ແລ້ວກໍຈັບພ້າຈັບມີດນະ ເພິ່ນກໍເລີຍເອົາມາຫຼາຍນາຍເນາະ ມື້ນັ້ນຄືວ່າແປດເຈົ້າໜ້າທີ່ ເກົ້ານາຍ 10 ນາຍ ຜູ້ໃດວ່າຊັ້ນເນາະ ມາຮຸມເອົາເນາະ. ເກົ້ານາຍພຸ້ນໄປເອົາມັນ ໂອ້ຍ ມັນຊິເຮັດນີ້ ມັນອາລະວາດ ມັນບໍ່ຢ້ານຊ້ຳ ສອງເທື່ອກໍໄປເອົາມັນ. ອໍ ເທື່ອໜຶ່ງເຂົາບໍ່ກ້າເຂົ້າ ນີ້ມາຢູ່ເຮືອນນີ້ ເອົາພ້າສອງດວງມັນຈັບ ມັນບອກ ຕີເຂົາ ມາເຂົ້າ ເຂົ້າພີ້ ພີ້ ມາພີ້ ໂອ້ ເອົາພຸ້ນໄປຢູ່ສວນຢູ່ໄຮ່ພຸ້ນແຫຼະ ໄປຊູຈັກມັນຢູ່ບ້ານນີ້ລະ. ໂອ້ ຕາຍ ພໍ່ເພິ່ນກໍແບບຜິດຫຼາຍແລ້ວ ແຕ່ເບິ່ງນີ້ພີ່ນ້ອງເອີຍເນາະ. ຜິດຫຼາຍແລ້ວເຮົາຄິດ. ບໍ່ເປັນຫຍັງພໍ່ເດີເນາະ ບໍ່ຕ້ອງຄິດຫຼາຍເດີ. ລາວເລີນມັນມີແຕ່ 8 ລ້ານໝົດເທົ່ານັ້ນແຫຼະ ເຂົາຈະໄດ້ 3 ປີ ໃຫ້ມັນຊ່ວງກ່ອນຈະໄດ້ເມືອ. ເຂົານະໂຍບາຍຄົນເຮົາບໍ່ມີຜິດຫຍັງ ເຮົານາບ່າວນາສາວເຮົາຢູ່ໃນເມືອງເຊໂປນພຸ້ນແຫຼະ ບໍ່ຮູ້ຈັກ ເຫັນບໍ່ ເຮົາບໍ່ຮູ້ຈັກ. ມີແຕ່ລໍທາງບ່າວຊຽງເພິ່ນເນາະ ມາເດ້ ລາວກໍມາແຫຼະພີ່ນ້ອງ ບ່າວຊຽງກໍໄດ້. ຄັນບ່າວຊຽງເພິ່ນມາມອບເງິນປຶບນີ້ ຊຸມເຈົ້າກໍຊິໄປມອບໃຫ້ຕຳຫຼວດໂລດບໍ່? ເອີ ມອບໂລດ. ຢູ່ນີ້ບໍ່? ຢູ່ເຂດນີ້ບໍ່? ເອີ ຢູ່ເຂດນີ້ແຫຼະ ມອບ. ຢູ່ກຸ່ມ ນີ້ແຫຼະ. ຢູ່ບ້ານສະແລນກໍຜິດບ້ານໃດກັນນະ ບ້ານກັບບ້ານນັ້ນ ບ້ານສະແລນກໍຄົນຢູ່ນັ້ນເຂົາໄປມອບເງິນຄ່າອັນນັ້ນຄ່າມືເຂົາ. ໂອ້ ຕາຍ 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 ຢູ່ກະເທີກ ພີ່ນ້ອງເອີຍເນາະ ກໍຖືວ່າເປັນ ແລ່ນບໍ່ໄຫວ ເຫັນໄໝ ທີ່ດີຢູ່ມື້ນີ້ເນາະ ຖືວ່າມາແຈ້ງທາງຕູ້ພໍ່ເພິ່ນ ລາວກໍຮູ້ສຶກໂລ່ງໃຈໄປຫຼາຍເຕີບເນາະພໍ່ເນາະ. ດີໃຈ ດີໃຈບໍ່ ທີ່ມີເງິນຈະໄປຝາກຕຳຫຼວດແລ້ວເນາະ? ຈັກ ເອີ ຍິ້ມໄດ້ແລ້ວບາດນີ້ພີ່ນ້ອງເອີຍ ທາງຕູ້ພໍ່ເພິ່ນກໍ ຕາໜ່າງຄືເກົ່າແລ້ວ. ເອີ ເດ້ ໄດ້ແລ້ວ. ເບິ່ງມື້ອື່ນເດີ ເຮົາຊິເອົາເງິນ ນັ້ນແຫຼະຕາໜ່າງ. ເພິ່ນເອົາໄປໄວ້ພຸ້ນບໍ່? ເອີ ໄວ້ພຸ້ນແຫຼະ. ອໍ ລ້ານຫ້າເນາະ. ເອີ ລ້ານຫ້າ. ຖ້າທາງແມ່ເພິ່ນໂອນເງິນມາກ່ອນເດີ ທາງ ເອີ ເດີ. ເຈົ້າ. ມາແຈ້ງເຈົ້າໄວ້ກ່ອນ. ເຈົ້າ. ກັບເຈົ້າກໍໄປບອກອັນເຈົ້າຂອງເພິ່ນນຳນີ້ເດີ ບໍ່ໃຫ້ພາໄປທາງອື່ນ. ບອກກ່ອນ. ເອີ ເພິ່ນຊິເອົາ ເພິ່ນຊິມາໄຖ່ເອົາຄືນ. ເອີ ສະເລີບອກເພິ່ນເດີ. 850,000 ບໍ່ຫຼາຍສັງນະ. 850,000 ບໍ່ ຄືລ້ານຫ້າ ອັນ ລ້ານຫ້າ ກໍວ່າລ້ານຫ້າ ກໍວ່າຢາກໄດ້ເງິນກໍ 850,000 ອີກນະ. ຄ່າຕາໜ່າງເທົ່າໃດເກາະ? ຄ່າຕາໜ່າງຫັ້ນ ເພິ່ນ ອັນເຈົ້າຂາຍຫັ້ນນະເທົ່າໃດ? ເຮົາຂາຍຫັ້ນ ເຮົາຂາຍກໍໝົດທັງລວມເງິນເຮົາເອງຫັ້ນ ພໍດີລ້ານຫ້າ. ຂາຍນີ້ກໍ 7 ລ້ານ 7 ແສນ. 7 ແສນ. ອໍ 7 ແສນ. 700,000 ເພິ່ນຢາກໄດ້ 850,000 ເຫັນບໍ່? ເພິ່ນຢາກໄດ້ 850,000 ບາດນີ້. ເອີ ເອີ ບໍ່ເປັນຫຍັງ ດຽວບ່າວບຸນເພິ່ນຊິຈ່າຍໃຫ້ເດີ. ເອີ ເຈົ້າ. ດຽວເພິ່ນຊິໄປຈ່າຍໃຫ້ເນາະ. ເອີ ເຈົ້າ. ຄືວ່າ 850,000 ເນາະ. ເອີ 850,000. ແມ່ເພິ່ນກໍບອກຢູ່ໃຫ້ເພິ່ນ ອົາລ້ານໜຶ່ງໂລດກໍໄດ້ວ່າຊັ້ນເນາະ. ເອີ ໄດ້ລະ ໄດ້ລະ. ດຽວເຈົ້າໄປບອກເພິ່ນເດີວ່າເພິ່ນຊິມາໄຖ່ເອົາຄືນລ້ານໜຶ່ງເດີ ອັນວ່າຕານາງ ຄ່າເພິ່ນຊ່ອຍເງິນນີ້ແຫຼະເນາະ. ເອີ ເຈົ້າ ລູກເອີຍ ເຈົ້າ. ກໍນ້ຳໃຈເພິ່ນນຳ ເພິ່ນເອົາເງິນເອົາຫຍັງ ຜິດກັບລູກແລ້ວ ຜິດອັນນີ້ ເຮົາຜິດ ເຮົາຂາຍກ່ອນ ເຫັນບໍ່ລູກ ເຮົາແລ່ນບໍ່ໄຫວ ເຫັນບໍ່. ກໍບໍ່ຕິແຫຼະເນາະ ບໍ່ຕິ ບໍ່ຕິ ມັນ ບໍ່ຕິດອກ ເນາະ ໂດຍ ບໍ່ເປັນຫຍັງ. ຂະໝັງເຮົາ ຄາມືເຂົາແຫຼະ ເຂົາຈະໄດ້ ແມ່ນໆ ເຮົາເຂົ້າໃຈ ເຂົ້າໃຈຢູ່ດອກ. ເອີ ແຕ່ຄືເງິນເຮົາຕື່ມໃສ່ລະ ອ້າວ ໄປຂໍເງິນເຮືອນອ້າຍນ້ອງພຸ້ນ ຕິດໜີ້ເຂົາຈັກເທົ່າໃດເດ້ ໜີ້ເຮືອນວັດກໍຍັງບໍ່ພໍນີ້ ເຮືອນວັດນີ້ ໄກ່ໂຕໜຶ່ງ 880,000 ເຂົາຢາກໄດ້. ຍັງບໍ່ມີເງິນຈ່າຍ. ຍັງ ຍັງບໍ່ໄດ້ຈ່າຍເພິ່ນບໍ່? ເອີ. 880,000 ກັບໄກ່ໂຕໜຶ່ງ. ເອີ ແລ້ວບຸນເຮົາ ເພິ່ນບອກ ເຂົາຈະໄດ້ ບຸນລາວແຫຼະ ຄຳຄົນອື່ນຄົນໃດນີ້ ເພິ່ນເອົາກວ່າຫັ້ນເດ້ນີ້. ເອົາກວ່າ ເຂົາຈະໄດ້ເນາະ ຄວາຍໂຕໜຶ່ງ ເຂົາເອົາເງິນ 20 ລ້ານ ເອົາມາແຕ່ໃສແລ້ວ ຕາຍແລ້ວນັ້ນລະ ແລ້ວບຸນເຮົາເອງ ຫັ້ນລູກເອີຍ ຈ້າ ຈ້າ ຈ້າ. ແຕ່ເພິ່ນຍັງຊ່ອຍຢູ່ເນາະ. ເອີ ເພິ່ນຍັງຊ່ອຍຢູ່ ຄົນໃນບ້ານ ນາຍບ້ານໃຫຍ່ມັນອາລະວາດ ລູກເຮົາອາລະວາດ. ໄປອາລະວາດບ່ອນໃດກໍບໍ່ອາລະວາດ ພີ່ນ້ອງເອີຍ ໄປອາລະວາດຢູ່ເຮືອນນາຍບ້ານເນາະ. ເຮືອນນາຍບ້ານເຮົາ ຢາກໜັກຢູ່ຫັ້ນແຫຼະເນາະ. ໜັກແຫຼະ. ເອີຍ ເຮັດຈັ່ງໃດສະບາດນີ້ ພີ່ນ້ອງເອີຍ ມີແຕ່ແຈ້ງພໍ່ເພິ່ນໄວ້ສ່ຳນີ້ແຫຼະເນາະ ມື້ນີ້ເນາະ. ແລ້ວມື້ອື່ນກໍຄຳວ່າ ເບົາຊຽງວ່າຫຍັງ ເພິ່ນມາມອບເງິນມອບຫຍັງໃຫ້ແລ້ວ ກໍເຮົາກໍຊິໄດ້ແລ່ນໄປຫານ້ອງອອນເພິ່ນມື້ອື່ນເດີ. ເຈົ້າ. ຄຳວ່ານ້ອງເພິ່ນຊິມາ ລູກມາໃຫ້ເດີ ລູກໄປເອົາກໍໄດ້ແລ້ວ. ໂດຍ ໂດຍ ໄດ້ ເຮົາຊິເຂົ້າໄປຫາລາວຢູ່. ບໍ່ເປັນຫຍັງດອກນະ ເອີ ເພາະເຮົາຢູ່ເຮືອນເພິ່ນມາຮັບປະກັນແລ້ວວ່າ. ບໍ່ເປັນຫຍັງ. ດຽວຊິໄປລອງລົມເພິ່ນອີກກ່ອນ. ເອີ. ກໍຍັງບໍ່ແນ່ໃຈເນາະວ່ານ້ອງເພິ່ນຊິມາບໍ່ ຫຼືວ່າຈັ່ງໃດ ກໍ ມາລາວວ່າ ນ້ອງເພິ່ນອີກ ກໍໂທຫາແລ້ວເຮົານີ້ນະ. ໂທລົມກັນແລ້ວເນາະ. ເອີ. ໂທກັນ ໂທລົມກັນເລື່ອງລົດນີ້ແຫຼະ. ຖ້າວ່າຊິຂາຍລົດຂາຍລາງເພື່ອເອົາເງິນໄປໃຫ້ທາງພຸ້ນເນາະ. ເຈົ້າ ໂດຍ ເຈົ້າ. ລາວກໍບໍ່ໄດ້ເຮັດໄປລຸ່ມນ້ຳລ່າມເນາະ ລາວກໍໄປປຶກສາລູກໃພ້ລູກຫຍັງຢູ່. ທາງພໍ່ກໍໄດ້ ພີ່ນ້ອງເອີຍ ກ່ອນຊິຂາຍລົດຂາຍລາງ ລາວກໍໂທຖາມກ່ອນເນາະ ຢາກໃຫ້ມາຍິນຍອມນຳກັນກ່ອນຈັ່ງຂາຍນະ ເພາະວ່າມັນເປັນຂອງສິນສົມສ້າງສອງຜົວເມຍເນາະ. ເຈົ້າ. ເປັນທັງຂອງນ້ອງອອນ ແລ້ວກໍບ່າວສອນຄຳເພິ່ນເນາະ. ໂອ້ ເຂົ້າໃຈຜິດມາຕະຫຼອດ ບ່າວສອນ ບ່າວສອນເນາະ. ບ່າວສອນ ບ່າວສອນ ມັນ ບ່າວສອນນ້ອງລາວເນາະ. ເອີ ນ້ອງລາວ ຜິດກັບບ່າວສອນກ່ອນ ເຫັນບໍ່ ຜູ້ນັ້ນກໍໃຫຍ່ເຕີບອີ່ຫຼີກວ່າ ບ່າວຄຳ. ເອີ ບ່າວຄຳອັນນີ້. ຜົວນ້ອງອອນນີ້ຊື່ຄຳເດີ ພີ່ນ້ອງເດີ. ຊື່ຄຳ. ເອີ ກໍເລີຍ ສອນ ສອນຜູ້ນ້ອງມັນ. ແບບນັ້ນ ແບບນັ້ນ. ກໍເລີຍເອີ້ນຄົນດຽວວ່າສອນຄຳເນາະ. ເອີ ສອນຄຳ ສອນ ເອີ ສອນຄຳ ມັນຜູ້ອ້າຍຫັ້ນນະ ອ້າຍກົກອັນນີ້ນະ. ອ້າຍຊື່ສອນ ນ້ອງຊື່ຄຳ ກໍເລີຍເອີ້ນສຳນຽງດຽວເລີຍ. ນ້ອງ ນ້ອງຊື່ສອນ. ເອີ ກໍພວກເຮົາ ນ້ອງຫຼ້າແຫຼະສອນນີ້. ກໍເລີຍເອີ້ນສອນຄຳເລີຍເນາະ. ເຮັດແນວໃດສະບາດນີ້ ທາງບ່າວບຸນ ມີແຕ່ປະມານນີ້ກ່ອນເນາະ. ຂໍຕົວລາກ່ອນ. ບໍ່ເປັນຫຍັງເດີພໍ່ເດີ. ເອີ ເຈົ້າ. ສູ້ໆເນາະ ບໍ່ນັ້ນບໍ່ໂສກບໍ່ເສົ້າກໍຢ່າ. ເຈົ້າ. ຜູ້ສົ່ງເສື້ອລາວກໍຂາດໄປແລ້ວ ພີ່ນ້ອງເນາະ. ທາງບ່າວເພິ່ງກໍແບັດກໍເບິດ ພີ່ນ້ອງເນາະ ກໍຊິສົມມາພາຄວນແຕ່ສ່ຳນີ້ ພີ່ນ້ອງເນາະ. ໄປຟັງເລື່ອງຟັງລາວກໍຊິປະມານນີ້ ພີ່ນ້ອງເນາະ. ເພິ່ນກໍເຮັດຫຍັງເພິ່ນກໍປຶກສາລູກປຶກສາເຕົ້າຢູ່ ພີ່ນ້ອງເນາະ. ລູກໃພ້ເພິ່ນກໍບໍ່ໄດ້ມອງຂ້າມເນາະ ເພິ່ນກໍຖາມຢູ່ເນາະ ຖາມລູກໃພ້ວ່າລົດລາງພາຫະນະທີ່ສິນສ່ວນສ້າງກໍຊິເອົາມາຖາມເພິ່ນກ່ອນ ພີ່ນ້ອງເນາະ. ຊິຂາຍຊິຫຍັງກໍໄດ້. ເອົ້າ ສຳລັບຄລິບນີ້ເວົ້າກັນຫຼາຍຢ່າກັນຫ່າງ ພີ່ນ້ອງເນາະ. ພໍ້ກັນຄລິບໜ້າ ສຳລັບຄລິບນີ້ລາແລ້ວ ພີ່ນ້ອງເນາະ. ແລ້ວກໍກ່ອນອື່ນກໍຂໍຂອບອົກຂອບໃຈທີ່ເຂົ້າມາຮັບມາຊົມຄລິບນີ້ ພີ່ນ້ອງເນາະ. ຝາກກົດໄລ ກົດຕິດຕາມ ກົດແຊໃຫ້ເດີ ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວເພິ່ງເຂີຍຫຼ້າ ພີ່ນ້ອງເນາະ. ເອົາເປັນວ່າສະບາຍດີ ພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳ ພີ່ນ້ອງເນາະ. ໄປ ພີ່ນ້ອງ ພໍ້ກັນຄລິບໜ້າ.